ກໍຍັງກໍຈ່ອຍຢູ່ພີ່ນ້ອງ. ທະຫານຣັດເຊຍຖ່າຍອອກມາເອງ ເຂົາວ່າເຫຼືອເຊື່ອ ເປັນຫຼາຍຮ້ອຍຄົນແຕ່ລະແຫ່ງ. ບໍ່ມີຜູ້ໃດສົນໃຈເລື່ອງເກັບສົບ, ບໍ່ມີຜູ້ໃດສົນໃຈເລື່ອງຄວາມຕາຍ. ບາດເຈັບ, ຖືກບາດເຈັບກໍຍັງສົ່ງເຂົ້າໄປແນວໜ້າໃຫ້ຕາຍ, ເໝືອນດັ່ງບໍ່ມີມະນຸດສະທຳເລີຍແຫຼະ. ເຂົາບໍ່ສົນໃຈເລື່ອງຊີວິດ, ເຂົາບໍ່ສົນໃຈເລື່ອງການລົ້ມການຕາຍ, ສັ່ງໃຫ້ມັນໄປຕາຍ. ອຳນາດຜະເດັດການປູຕິນມັນຂະໜາດນັ້ນ. ໃນຕອນນີ້ ນາຍປູຕິນເຈີໜັກທີ່ສຸດ, ຕິດລົມ, ຕິດກັບດັກໂຕເອງຄືກັນ. ອັນນີ້ແບບດຽວກັບທອງລຸນຕິດກັບດັກ, ເພາະວາງມາດຕະຖານໄວ້ສູງ ວ່າຈະຢຽບຢູເຄຣນພາຍໃນ 1 ອາທິດ, ພາຍໃນ 3 ວັນລາບຄອບ. ນີ້ ໃນປັດຈຸບັນນີ້ພີ່ນ້ອງ, ເປົ້າໝາຍຂອງຣັດເຊຍນັ້ນບໍ່ແມ່ນນ້ອຍ, ຕ້ອງການໃຫ້ຢູເຄຣນນີ້ຕົກເປັນຫົວເມືອງຂຶ້ນໂຕເອງ, ຕ້ອງການໃຫ້ຢູເຄຣນນີ້ປົດອາວຸດ, ໄລ່ລ່າຈົນໝົດ. ແຕ່ໃນທີ່ສຸດ ຢູເຄຣນເຂົາບໍ່ໄດ້ຍອມ. ຖ້າຫາກວ່າບໍ່ມີອີຕາທຳມາບີບຈັ່ງຊີ້ ກໍຈະບໍ່ມີສັນຕິພາບ, ຈະບໍ່ມີການຢຸດຍິງ. ໂທດ. ແຕ່ໃນຕອນນີ້ການເຈລະຈາພີ່ນ້ອງ, ເຈລະຈາຈະຍຸຕິ, ແຕ່ການຍຸຕິນັ້ນຍາກ, ເພາະວ່າປູຕິນລົງບໍ່ໄດ້, ລົງບໍ່ໄດ້, ມັນຂຶ້ນສູງສຸດແລ້ວ. ປະຊາຊົນທວງຖາມວ່າ ເຈົ້າເຮັດສົງຄາມກັບຢູເຄຣນນີ້ ມັນໄດ້ຫຼືເສຍນີ້ນະ? ມັນໄດ້ຫຼືເສຍ? ຜົນເສຍຫຼາຍກວ່າ, ເສດຖະກິດລົ້ມເຫຼວ, ຊັບພະຍາກອນວຸ່ນວາຍເພມ້າງ, ສົງຄາມຕາມເຂົ້າມາເຖິງແຜ່ນດິນຣັດເຊຍ, ໄປປະກາດເສິກຢູ່ໃນຢູເຄຣນ, ແຕ່ຕອນນີ້ສົງຄາມເຂົ້າມາດິນແດນຣັດເຊຍເອງ, ຈາກຄຸດມາແບນກຣອດ, ຈາກແບນກຣອດເຂົ້າມອສກູ, ຈາກມອສກູເຂົ້າໄປກຣາສໂນດາໄກ, ໄປເຂົ້າທຸກແຫ່ງທຸກຫົນ, ລະເບີດຕົກທຸກແຫ່ງທຸກຫົນໂດຍບໍ່ມີການປອດ. ນີ້ ຣັດເຊຍຊັກເສິກເຂົ້າບ້ານໂຕເອງ. ປະຊາຊົນຣັດເຊຍບໍ່ໝັ້ນຄົງ, ບໍ່ປອດໄພ, ຮູ້ສຶກບໍ່ປອດໄພ. ສາງນ້ຳມັນໄໝ້ບໍ່ຢຸດບໍ່ຢັ້ງ, ເປັນອາທິດແລ້ວກໍຍັງບໍ່ມອດ. ສາງອາວຸດເຄມີກໍໄໝ້, ທໍ່ແກັສກໍໄໝ້, ຕຶກສຳຄັນກໍຖືກຖະຫຼົ່ມ. ຣັດເຊຍໃນຕອນນີ້ ຕີນເຕົ່າຕົກສະຫຼາມ, ຖອຍໜ້າຖອຍຫຼັງໄປບໍ່ໄດ້. ຊ້ຳບໍ່ໜຳມາຖືກນາຍທ່ານໂດນັລ ທຣຳບີບອີກ, ຕ້ອງຢຸດສົງຄາມ, ຕ້ອງຢຸດສົງຄາມ, ຕ້ອງກັບຄືນມາເຮັດການຄ້າຂາຍ, ຕ້ອງກັບຄືນມາການພົວພັນໃໝ່, ເປີດໃໝ່, ສັກກະລາດໃໝ່. ແຕ່ນາຍປູຕິນບໍ່ທັນເຖິງ, ໄປບໍ່ທັນໄດ້, ຢຸດບໍ່ທັນໄດ້, ຊິແກ້ເວລາກໍແກ້ບໍ່ໄດ້, ທຣຳບີບ. ຊິໄປໜ້າກໍໄປບໍ່ໄດ້, ທາງຢູໂຣບເສີມອາວຸດໃຫ້ຢູເຄຣນ. ໂຮງງານຜະລິດອາວຸດເຂົ້າມາຜະລິດໂດຣນທີ່ທັນສະໄໝ ເປັນຫຼາຍໝື່ນຫຼາຍແສນລຳ. ຍິງບໍ່ອັ້ນ, ຍິງໄປໃສ່ຣັດເຊຍຍິງບໍ່ອັ້ນ, ລູກປືນກໍຍິງບໍ່ອັ້ນ. ຕັ້ງແຕ່ກ່ອນປືນໃຫຍ່ກໍຂາດ, ໂດຣນກໍຂາດ, ອີ່ຫຍັງກໍບໍ່ມີ. ແຕ່ຕອນນີ້ລົດຖັງກໍເສີມເຂົ້າມາ. ເຫັນບໍ່? ບຣາດລີກໍເສີມເຂົ້າມາ, ລົດຖັງກໍເສີມເຂົ້າມາ, ຈະຫຼວດສະກັນເດີຂອງຝຣັ່ງເສດ, ຕໍຣັສຂອງເຢຍລະມັນ, ມີຫຼາຍຈະຫຼວດຫຼາຍຊະນິດເສີມເຂົ້າມາ ແລະ ຍິງໄດ້ຜົນອີກ. ໄຮມາຊື່ໆ ວັນດຽວ ຈັດການເຮລິຄອບເຕີຣັດເຊຍໄປສີ່ລຳ, ກາ 52 ບີ 8 ສອງລຳ, ກາ 52 ສອງລຳ, ເສັດ ພີ່ນ້ອງ. ນີ້ແຫຼະ ມັນຢາກຈະໄດ້ ແຕ່ມັນຈະບໍ່ສົມຫວັງ, ມັນຈະບໍ່ສົມຫວັງພີ່ນ້ອງ. ເພາະໃນຕອນນີ້ ແນວຮົບກຳລັງລົ້ມສະຫຼາຍ, ຣັດເຊຍນັ້ນນະ ບຸກເຂົ້າມາເທົ່າໃດ ເໝືອນດັ່ງເອົາຄົນໄປຄຸກ 60,000 ທາງໂດເນັດ ທາງໂປຣຄອບພັດວ່າງ, ໄປທາງພຸ້ນທາງພີ້ພັດວ່າງ, ໄປທາງພຸ້ນມາທາງພີ້ພັດວ່າງ, ຍ້າຍໄປຍ້າຍມາ. ສຸດທ້າຍແລ້ວທະຫານຣັດເຊຍຍ້າຍໄປ ພໍດີໄປເຈີ F-16 ຈັດການ. ສິ່ງໃໝ່ໆທີ່ເກີດຂຶ້ນ ລະເບີດ 500 ປອນ 1000 ປອນ ຕິດປີກ ຕິດອັນກາຍລາຍ ສຳລັບຍິງໄປໃຫ້ເຖິງເປົ້າໝາຍ ເສີມຍິງສູງໆບິນໄປ. ແຕ່ກ່ອນຢູເຄຣນແກ້ບໍ່ໄດ້, ຕອນນີ້ຢູເຄຣນໄດ້ເທັກໂນໂລຢີມາໃໝ່, ເປີດໂຕນີ້ຂຶ້ນມາ ຍິງອອກມາຈາກຍົນປັບ ໂຕນີ້ສັ່ງການເວໄປ ບໍ່ຈັກທາງໄປ ຕາບອດ ຕົກລົງທ້ອງນາ ລາງເທື່ອກໍບໍ່ລະເບີດຊ້ຳ. ຢູເຄຣນແກ້ໄດ້ ສາມາດໃຫ້ອອກຈາກທາງໄປ. ເອີ ເຂົາຮ້ອງແຈມມິງ ເຣດາແຈມມິງ. ຢູເຄຣນຜະລິດເຣດາແຈມມິງຂຶ້ນມາໄດ້ເອງ ພີ່ນ້ອງ. ຈັດການກັບຈະຫຼວດບັກ 1000 ປອນ 500 ປອນນັ້ນ ບໍ່ມາເຖິງຢູເຄຣນ, ຍິງມາ 100 ລູກ ມາດອກລູກໜຶ່ງສອງລູກ ອອກຈາກທາງໄປ ຕົກໃສ່ທະຫານຣັດເຊຍເອງ. ຣັດເຊຍງົງ ງົງເປັນຫຍັງຈັ່ງຖືກຖະຫຼົ່ມຕົວເອງ? ເພາະວ່າແຈມມິງນັ້ນມັນຕັດສັນຍານອັນນັ້ນ, ສັນຍານອັນໄປແຈມມິງຈະຫຼວດນະ ມັນຕົກໄປບໍ່ຈັກທິດຈັກທາງ, ມາຕົກໃສ່ທະຫານຣັດເຊຍເອງ ພີ່ນ້ອງ, ຕາຍເອງ ພີ່ນ້ອງ. ນີ້ຊ້ຳເຕີມເອງ. ດັ່ງນັ້ນແລ້ວ ສະພາບການໃນຢູເຄຣນ ແລະ ຣັດເຊຍໃນຕອນນີ້ ປາກົດວ່າຢູເຄຣນນັ້ນມີພະລັງຕໍ່ລອງຂຶ້ນສູງ. ທະຫານຣັດເຊຍຕ້ອງສັງເວີຍຊີວິດແຕ່ລະວັນຫຼາຍ, ເລີ່ມຂຶ້ນ 1500 ຫາ 2000 ແຕ່ລະວັນ. ເພີ່ມຂຶ້ນໃດ໋, ຕາຍເປັນພັນ ວັນລະພັນສອງພັນນີ້ນະ ມັນຊິເອົາມາແຕ່ໃສ? ໄປຂົນຈາກເກົາຫຼີເໜືອມາ. ຖ້າວ່າຢູເຄຣນເຂົາຂົນຈາກມາປະເທດອື່ນຄືເຈົ້າເດ? ສົມມຸດເຂົາຂົນມາຈາກໂປແລນ, ສົມມຸດເຂົາຂົນມາຈາກຝຣັ່ງເສດ, ສົມມຸດເຂົາຂົນມາຈາກອັງກິດ, ເຈົ້າກໍຮ້ອງຕາຍວາກໆ ບໍ່ໄດ້ ບໍ່ໄດ້ ບໍ່ໄດ້. ແຕ່ເຂົາຈະມາໃດ໋. ເຈົ້າເດ ເຈົ້າຍັງເອົາເກົາຫຼີເໜືອມາ. ເອີ ແມ່ນ ຄັນໄດ້ເອເທນແຮ່ງຄັກແຫຼະ. ເອເທນເຂົາຊິປົດປະຈຳການແລ້ວ ຈະອາດຈະໄດ້ເດ້. ຖ້າວ່າບອກບໍ່ຟັງ ວ່າບໍ່ຢ່າວ່າບໍ່ຟັງນີ້ ອາດຈະ ທຳນະ ອາດຈະບ້າເປີດໃຫ້ໄດ້. ໃນຕອນນີ້ພີ່ນ້ອງ ຣັດເຊຍກືນບໍ່ເຂົ້າຄາຍບໍ່ອອກ, ຢາກຈົບສົງຄາມໄວທີ່ສຸດ. ແຕ່ຢູເຄຣນກໍບໍ່ໄດ້ຢາກຈົບໄວເດ້, ຖ້າບໍ່ໄດ້ໃຈກໍອາດຈະບໍ່ເອົາເດ້. ນີ້ ຢູເຄຣນບໍ່ໄດ້ອ່ອນປານໃດເດ້ຕອນນີ້ນະ. ເບື້ອງຕົ້ນການເຈລະຈາກັນທຳອິດນັ້ນ ອາດຈະລະສ່ຳລະສາຍພໍສົມຄວນ, ເພາະວ່າຄົນຮັກກັນດີໆ ຢູ່ດີໆມາຊີ້ໜ້າວ່າເປັນໂຈນ, ຢູ່ກັນດີໆມາຊີ້ໜ້າເປັນຜະເດັດການ ເປັນພວກດຽວກັນ. ອັນນີ້ມັນເຈັບໃຈແທ້. ແຕ່ວ່າເຊເລັນສກີກໍລອດມາໄດ້, ຢູ່ມາໄດ້ ຍ້ອນພັນທະມິດຢູໂຣບເຂັ້ມແຂງ. ຖ້າຢູໂຣບເຂັ້ມແຂງແລ້ວນະ, ຣັດເຊຍສູ້ບໍ່ໄຫວດອກ. ຕັ້ງແຕ່ເຢຍລະມັນປະເທດດຽວນະ, ຣັດເຊຍຊິໄຫວຢູ່ຫຼືບໍ່? ຕັ້ງແຕ່ກ່ອນເຢຍລະມັນເປັນຫຍັງຈັ່ງພ່າຍແພ້? ເຢຍລະມັນພ່າຍແພ້ຣັດເຊຍຄາວນັ້ນ ເພາະເມລິກາ ແລະ ທັງໂລກລຸມຕີເຢຍລະມັນຜູ້ດຽວ. ຖ້າຄາວນີ້ນະ ເຢຍລະມັນໄດ້ຮັບການສະໜັບສະໜູນຈາກຝຣັ່ງເສດ, ຈາກອັງກິດ, ຈາກປະເທດບໍລິວານຢູໂຣບທັງຫຼາຍ, ຖາມວ່າຣັດເຊຍຊິລອດບໍ່ ພີ່ນ້ອງ? ຖາມວ່າຊິລອດບໍ່? ໃນເວລານີ້ບໍ່ແມ່ນຢູເຄຣນ, ບໍ່ແມ່ນຢູເຄຣນແລ້ວ, ແມ່ນ 32 ຢູໂຣບ. ຖ້າເບິ່ງ ເອີ ກໍຊິເປັນໄປຈັ່ງຊັ້ນແຫຼະ. ເພາະວ່າຢູໂຣບເຂົາກໍບໍ່ໄດ້ໃຫ້ເຈົ້າວ່າຣັດເຊຍເຈົ້າຊິມາລຸກລານເຂົາໄດ໋. ເຈົ້າມາເຮັດກັບເຂົາດົນແລ້ວ ແຕ່ເຂົາບໍ່ໄດ້ເວົ້າ. ແຕ່ຕອນນີ້ເຂົາຮູ້ແລ້ວວ່າເຈົ້າເປັນຄົນບໍ່ດີ, ວ່າເຈົ້າເປັນເຈດຕະນາບໍ່ດີ. ເຂົາໄປຄ້າຂາຍ, ເຂົາໄປລົງທຶນໃນປະເທດເຈົ້າ ໃຫ້ເຈົ້າລ່ຳລວຍຂຶ້ນມາ. ກໍແບບດຽວຄືຈີນນັ້ນແຫຼະ. ອາເມລິກາໄປລົງທຶນໃຫ້ຈີນ, ປະເທດນາຍທຶນໄປລົງທຶນໃຫ້ຈີນຈົນມີຢູ່ມີກິນ, ໄດ້ເທັກໂນໂລຢີຈາກເຂົາແລ້ວຂີ້ໃສ່ຫົວໃຈເຂົາ. ທ້າວຈີນກໍບໍ່ສະຫງ່າຍເດີ, ບໍ່ສະຫງ່າຍປານໃດເດີ, ຊິເຈີແບບດຽວກັນນີ້ແຫຼະ. ຈີແບບດຽວກັນນີ້ແຫຼະ ຣັດເຊຍກືນບໍ່ເຂົ້າຄາຍບໍ່ອອກ ພີ່ນ້ອງ ໃນຕອນນີ້. ພວກມັນບອກເດີນຕາມພັກ ພັກກະແມ່ນພວກແກວແດງ ພວກແກວລຸງນັ້ນລະ. ແຕ່ວ່າພວກເຮົາມີໂອກາດເດີ ມີໂອກາດຢູ່ບ່ອນໃດ ຊິເວົ້າໃຫ້ຟັງ. ເຮົາມີໂອກາດພິກປີ້ນອອກ ຂໍແຕ່ພຽງຄົນລາວທັງໃນ ແລະ ນອກເຂົ້າໃຈກັນ. ພິກປີ້ນອອກໄດ້ແນວໃດ? ແກວເປັນໃຜ? ແກວເປັນຄົນທີ່ເຊັນສັນຍາກັບອາເມລິກາພໍແຮງແລ້ວ ໂທດ ເຂົາເຊັນສັນຍາຄ້າຂາຍກັບອາເມລິກາ. ຖ້າອາເມລິກາບອກຢຸດ ເຂົາກໍຢຸດ. ເຂົາຈະດື້ດ້ານບໍ່ໄດ້. ພຽງຕັ້ງແຕ່ຄົນລາວເຮົາພ້ອມໃຈກັນ. ຂອບໃຈພີ່ນ້ອງລາວໃນລັດຈໍເຈຍ ທຸກຝ່າຍທຸກທ່ານ ທີ່ໄປຊັກທຸງຂຶ້ນຢູ່ຕໍ່ໜ້າສະພາຂອງລັດຈໍເຈຍນັ້ນ. ຂ້າພະເຈົ້າເຫັນໃນຄລິບມື້ນີ້ ຕົບມືໃຫ້. ເປັນຜູ້ໃດກໍແລ້ວແຕ່ ຖ້າກະທຳເຊັ່ນນີ້ ຂ້າພະເຈົ້າຍ້ອງຍໍສັນລະເສີນ. ໃຫ້ຮ່ວມໃຈກັນ ທຸກລັດ ທຸກເມືອງ ທຸກສະເຕດ ໃຫ້ເຮັດແບບນັ້ນ ອາເມລິກາຮັບຮອງລາວແນ່ນອນ. ປ່ຽນແປງແນ່ນອນພີ່ນ້ອງ. ກຳລັງໃຈພວກເຮົາຕໍ່ໄປຕ້ອງຮ່ວມໃຈກັນ. ລືມອະດີດ ລືມຄວາມຂັດແຍ່ງ ໃຫ້ສາມັກຄີກັນຂຶ້ນ ເພື່ອລູກເພື່ອຫຼານພຸ້ນ ບໍ່ແມ່ນເພື່ອເຮົາ. ທຸກລັດໃຫ້ເຮັດແບບລັດຈໍເຈຍ ເຮັດແບບລັດມາສາຊູເຊັດ. ມາສາຊູເຊັດກໍທ່ານພູເງິນເພິ່ນເຮັດແລ້ວ, ລັດຈໍເຈຍກໍມີຄົນເຮັດແລ້ວ. ຍັງອີກຫຼາຍລັດ ຕ້ອງຍົກຂຶ້ນມາ, ພີ່ນ້ອງມົ້ງຄືກັນ ຕ້ອງເຮັດ, ຕ້ອງເອົາແບບດຽວກັນ, ຕ້ອງລັອບບີ້ແບບດຽວກັນ, ຮຽກຮ້ອງໃຫ້ເຂົາເຈົ້າຮັບຮູ້ເລື່ອງລາວນີ້. ອາເມລິກາກັບລາວນີ້ມີບຸນຄຸນຕໍ່ກັນ, ມີຄຸນງາມຄວາມດີຕໍ່ກັນ, ມີການຊ່ວຍເຫຼືອຊຶ່ງກັນແລະກັນໃນປາງທຸກປາງຍາກ. ນີ້ ສະໄໝເຄເນດີ ພະເຈົ້າແຜ່ນດິນລາວກໍມາຢ້ຽມຢາມ, ອົງມະກຸດລາຊະກຸມານກໍມາຢ້ຽມຢາມ. ນີ້ ຄາວນີ້ຕ້ອງກັບຄືນໄປໃໝ່, ຕ້ອງໂອ້ລົມໃໝ່. ມັນໃກ້ແລ້ວ, ມັນໃກ້ແລ້ວ. ຂໍແຕ່ລູກຫຼານໃນປະເທດລວມໃຈກັນ ພິກປີ້ນລະບອບການປົກຄອງອັນນີ້. ທຸກສິ່ງທຸກຢ່າງເຮົາມີຄວາມສາມາດ, ຄວາມເກັ່ງ ຄວາມເຂັ້ມແຂງຂອງຄົນລາວມີ. ຢ່າໄປເຊື່ອຟັງພັກລັດທີ່ຂີ້ຕົວະຫຼອກລວງອັນນີ້. ເຮົາບໍ່ຕ້ອງຢ້ານຫວຽດນາມອີກຕໍ່ໄປ. ຫວຽດນາມນັ້ນເຂົາປາກທ້ອງຂອງເຂົາຢູ່ໃນເສດຖະກິດ. ຖ້າເຂົາເຮັດບໍ່ດີ, ອາເມລິກາກໍຕັດເຂົາ. ນີ້ ມັນເປັນຍຸດທະສາດຂອງເຂົາ, ກ້າຫຼືບໍ່ກ້າ ກໍຍຸດທະສາດຂອງເຂົາ. ອາເມລິກາອາດຈະມີວິທີອື່ນ ໃຫ້ຢູໂຣບເຂັ້ມແຂງຂຶ້ນມາ ແລ້ວອາເມລິກາກໍຕັດທາງຫຼັງ. ເຂົາມີວິທີຂອງເຂົາດອກ, ພວກໂລກເສລີນີ້ນະ. ຄັນຊັ້ນເຂົາມ້າງກຳແພງເບີລິນບໍ່ໄດ້ດອກເນີ, ໃຫ້ເຂົ້າໃຈຈັ່ງຊັ້ນ. ມັນເປັນເທັກນິກຂອງເຂົາ. ລຸງຈະບໍ່ໄດ້ໄປກ່ຽວຂ້ອງການເມືອງຂອງປະເທດໄທເດີ ໄວຍະລັກ. ສົນໃຈການເມືອງລາວພີ້. ການຍາດການເມືອງໃນປະເທດໄທນັ້ນເປັນຂອງທຳມະດາ. ມັນເປັນເກມການເມືອງ, ໃຜຍາດໄດ້ກໍຍາດເອົາ. ປະຊາຊົນຮັກທາງໃດກໍທາງນັ້ນແຫຼະໄດ້ເດີ. ເຮົາບໍ່ຕ້ອງໄປເຂົ້າຂ້າງອອກຂາອີ່ຫຍັງດອກ. ແຕ່ເຮົາຕ້ອງເອົາເລື່ອງການເມືອງລາວນີ້ນະ ເພື່ອລູກລາວຫຼານລາວນີ້ນະ. ໂຕນີ້ສຳຄັນ. ບ້ານໂຕບໍ່ສົນໃຈ ໄປສົນໃຈບ້ານເພິ່ນ, ເຮົາບໍ່ຕ້ອງເຮັດ. ປ່ອຍເພິ່ນເຮັດກັນນັ້ນນະ ບ້ານເພິ່ນ. ບ້ານເພິ່ນເປັນປະຊາທິປະໄຕແລ້ວ, ໃຜຍາດກໍຍາດແຫຼະ. ບ້ານເພິ່ນມີກົດໝາຍ, ບ້ານເພິ່ນມີລັດຖະທຳມະນູນ ບ້ານ